ເບິດມື້. ເບຍຊື້ເດ້. ເບຍຊື້ເບິດມື້ ເຂົາບໍ່ກິນ. ຂີ້ຖີບັກຫຼວງຕົວນີ້. ພີ່ນ້ອງເອີຍ ໃຜວ່າອີສານເຊົາໆ ຢ່າຟ້າວວ່າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ບ່ອນເກົ່າບ່ອນເດີມເນາະພີ່ນ້ອງເນາະ ກໍຄືຢູ່ເຮືອນຄົວນັ້ນເອງເນາະພີ່ນ້ອງ. ສ່ວນຄົນນ້ອຍກັບພໍ່ກໍເຂົ້າໄປເບິ່ງກາຕູນເນາະພີ່ນ້ອງເນາະ. ສາວຫຼ້າໃຫ້ພໍ່ເພິ່ນນະໄປປ້ອນເຂົ້າເນາະພີ່ນ້ອງ. ສາວຫຼ້າປ້ອນ ເພິ່ນບອກວ່າເພິ່ນບໍ່ກິນ ເພິ່ນຊິໃຫ້ພໍ່ເພິ່ນປ້ອນເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຂອງໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງເນາະ. ບອກເລີຍວ່າໄທກັບລາວນີ້ຫາ ມີແຕ່ມິດຕະພາບທີ່ດີເນາະພີ່ນ້ອງເນາະ. ໃຊ້ຄຳວ່າເປັນມິດໄມຕີທີ່ດີ ກໍຄືລາວກັບໄທນະພີ່ນ້ອງ. ບໍ່ວ່າຊິເປັນພາກສ່ວນໃດກໍຕາມເນາະພີ່ນ້ອງເນາະ, ບໍ່ວ່າຊິເປັນພາກສ່ວນທຸລະກິດ, ບໍ່ວ່າຊິເປັນພາກສ່ວນລັດຖະບານ, ບໍ່ວ່າຊິເປັນພາກສ່ວນປະຊາຊົນເນາະພີ່ນ້ອງ, ບອກເລີຍວ່າມີແຕ່ຄຳວ່າມິດຕະພາບທີ່ດີເນາະພີ່ນ້ອງເນາະ. ປະເທດລາວກັບປະເທດໄທນີ້ກໍບອກເລີຍວ່າມີພາສາປາກເວົ້າທີ່ຄ້າຍຄືກັນເນາະພີ່ນ້ອງ. ເຮົາສາມາດສື່ສານກັນໄດ້ໂດຍທີ່ບໍ່ຕ້ອງໃຊ້ລ່າມແປນະພີ່ນ້ອງ. ຄົນລາວກະໃຊ້ຄຳວ່ານິຍົມສິນຄ້າໄທ, ໃຊ້ຄຳວ່າມັກທຸກຢ່າງທີ່ເປັນໄທເນາະພີ່ນ້ອງເນາະ, ໂດຍສະເພາະສິນລະປິນເດີພີ່ນ້ອງ. ຄົນລາວນີ້ບອກເລີຍວ່າມັກສິນລະປິນໄທເນາະພີ່ນ້ອງເນາະ, ບໍ່ວ່າຊິເປັນດາລາ, ບໍ່ວ່າຊິເປັນນັກຮ້ອງ, ບອກເລີຍວ່າມັກເນາະພີ່ນ້ອງ. ສາວຫຼ້າກໍເປັນຄົນໜຶ່ງເດ້ທີ່ມັກຟັງເພງໄທເນາະພີ່ນ້ອງເນາະ. ເປັນເພງອີສານເອີຍ ເພງອີ່ຫຍັງກໍຕາມທີ່ເປັນຂອງຄົນໄທ ບອກເລີຍວ່າຄົນລາວມັກເນາະພີ່ນ້ອງເນາະ. ຄືຢ່າງເຊັ່ນຄລິບນີ້ທີ່ສາວຫຼ້າຊິເອົາມາໃຫ້ພີ່ນ້ອງເບິ່ງນີ້ແຫຼະ ກໍເປັນອີກໜຶ່ງສິນລະປິນທີ່ແບບວ່າຄົນລາວຊື່ນຊອບເນາະພີ່ນ້ອງເນາະ, ເພາະວ່າເພິ່ນເປັນຄົນທີ່ແບບວ່າເອັນເຕີເທນດີນະພີ່ນ້ອງ, ເວົ້າຈາແບບວ່າ ຄົນລາວນີ້ມັກຫັ້ນນະພີ່ນ້ອງ ໃນສິ່ງທີ່ເພິ່ນແບບວ່າສະແດງອອກມາເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດເອົາຄລິບມານຳສະເໜີຕໍ່ເດີ. ສິນລະປິນທ່ານນີ້ກໍຄືເປັນພີ່ໃໝ່ ພັດສະລີ ນັ້ນເອງເນາະພີ່ນ້ອງ. ເພິ່ນກໍມາສະແດງຄອນເສີດຢູ່ປະເທດລາວເນາະພີ່ນ້ອງເນາະ. ຄົນລາວໃຊ້ຄຳວ່າ ສິນລະປິນຂະເໝນ ໄມ່ມີໃຄມາດູແນ່ນອນ. ແຕ່ຖ້າຫາກເປັນສິນລະປິນໄທນີ້ ບອກເລີຍທັງປະເທດພາກັນມາດູເນາະພີ່ນ້ອງເນາະ. ອັນນີ້ສາວຫຼ້າເຊື່ອເດ້ພີ່ນ້ອງ ເພາະວ່າຄົນລາວນີ້ຫາ ຟັງພາສາໄທອອກເນາະພີ່ນ້ອງ, ມັກຟັງພາສາໄທ. ເປັນເພງໄທນີ້ບອກເລີຍວ່າທຸກເພງນະຄືຮິດຢູ່ໃນປະເທດລາວເນາະ. ຄົນລາວທີ່ເປັນນັກຮ້ອງນີ້ຫາ ນຳເພງໄທໄປຮ້ອງເພງໄດ້ ໃຊ້ຄຳວ່າເກືອບທຸກເພງເນາະພີ່ນ້ອງເນາະ. ອັນນີ້ຫາ ສາວຫຼ້າກາລັນຕີໄດ້ເລີຍ ເພາະວ່າຕາມງານຕ່າງໆນະ ສ່ວນມາກຊິມີແຕ່ເພງໄທເນາະ. ແຮ່ງເປັນວົງດົນຕີໃຫຍ່ໆ ທີ່ເຂົາເຈົ້າແບບໄປລົງໃນງານບຸນອີ່ຫຍັງແບບນີ້ຫາ ສ່ວນຫຼາຍເຂົາເຈົ້າກໍຊິເອົາເພງໄທມາຮ້ອງກັນເນາະພີ່ນ້ອງເນາະ. ເພາະວ່າເພງໄທນີ້ເປັນເພງທີ່ມ່ວນ ເນື້ອຫາດີ ກິນໃຈເນາະພີ່ນ້ອງເນາະ, ເຂົາເຈົ້າກໍເລີຍແບບນິຍົມຟັງຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງບັນຍາກາດຄອນເສີດຂອງພີ່ໃໝ່ ພັດສະລີ ມາສະແດງຄອນເສີດຢູ່ປະເທດລາວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນແລ້ວ ແລ້ວເຮົາຈັ່ງມາເວົ້າໃນມຸມຂອງສາວຫຼ້າເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບແລກກັນເລີຍ. ເປັນຫຍັງ? ເອົາມາຄືໃຫ້ຕາມເງື່ອນໄຂ ຄືໃຫ້ກິນຟຣີ ເພາະວ່າເອົາເຈົ້າມາ ເພາະວ່າເພິ່ນເຈັງ ກິນບໍ່ມາກິນເທື່ອ. ບໍ່ເຈັງ ບໍ່ເຈັງອ້າຍ ຮະ ບໍ່ເຈັງ. ເອົາ ມັນຊິເມົາເຫຼົ້າຫຼືມັນຊິເມົາເບຍ? ບໍ່ເມົາ ບໍ່ເມົາ ບໍ່ເມົາເນາະ. ເບຍຟຣີກິນໄດ້ເບິດມື້. ເບຍຊື້ເດ້. ເບຍຊື້ເບິດມື້ ເຂົາບໍ່ກິນ. ຂີ້ຖີບັກຫຼວງຕົວນີ້. ພີ່ນ້ອງເອີຍ ໃຜວ່າອີສານເຊົາ ເຊົາ ຢ່າຟ້າວວ່າ ໝໍລຳໃໝ່ ພັດສະລີ ເຮັດຢູ່ຈົນເດີນທາງທີ່ເຊົາແມ່ນບ່ອນໃດ? ໃຜວ່າອີສານແຫຼະ ຢາກຢູ່ລອງໄປເບິ່ງ ກົກອ້ອຍເຮັດສວຍລວຍ ກົກກ້ວຍເຮັດສາຍລາຍ ມັນແຫຼງບ່ອນຈັ່ງໃດ? ບັນຍາກາດຄອນເສີດຂອງພີ່ໃໝ່ ພັດສະລີ ຢູ່ທີ່ປະເທດລາວເນາະ ພີ່ນ້ອງເນາະ. ບອກເລີຍວ່າພີ່ໃໝ່ນີ້ຫາ ເປັນອີກຄົນໜຶ່ງທີ່ແບບວ່າເປັນສິນລະປິນທີ່ມີຄຸນນະພາບເນາະ ພີ່ນ້ອງເນາະ. ຖານ FC ຂອງພີ່ເພິ່ນນີ້ຫຼາຍແຮງນະ ພີ່ນ້ອງ. ແບບເພິ່ນມີນ້ຳສຽງແບບຊົງພະລັງແຮງເນາະ ພີ່ນ້ອງເນາະ. ແບບຮ້ອງເພງໃດນີ້ກໍ ໂອ້ຍ ມ່ວນເນາະ ພີ່ນ້ອງເນາະ. ໃຊ້ຄຳວ່າ ເອົາພີ່ນ້ອງໜ້າເວທີຢູ່ເນາະ ພີ່ນ້ອງເນາະ. ຖານ FC ນີ້ກໍຫຼາຍແຮງ ເວລາໄປລົງຄອນເສີດຢູ່ໃສນີ້ກໍຕາມເນາະ ພີ່ນ້ອງ FC ນີ້ແຫ່ແຫນຫຼັ່ງໄຫຼໄປເບິ່ງໄປຊົມເນາະ ພີ່ນ້ອງ. ໃຊ້ຄຳວ່າພີ່ເພິ່ນມີສະປິລິດຂອງສິນລະປິນນີ້ມາເປັນອັນດັບແບບຕົ້ນໆເລີຍເນາະ ພີ່ນ້ອງເນາະ. ໃຊ້ຄຳວ່າຄົນນິຍົມ ຄົນມັກເບິ່ງເນາະ ພີ່ນ້ອງເນາະ. ໂດຍສະເພາະປະເທດລາວເນາະ ພີ່ນ້ອງເນາະ ແບບວ່າຟັງເພງແລ້ວເດແບບ ໂອ້ຍ ມ່ວນຫູຫັ້ນນະ ພີ່ນ້ອງ. ແລະການເວົ້າການຈາ ການເອັນເຕີເທນໜ້າເວທີຂອງພີ່ເພິ່ນນີ້ແບບວ່າສຸດຍອດແຮງຫັ້ນນະ ພີ່ນ້ອງ. ເປັນຄົນທີ່ເວົ້າທະລຶ້ງໄດ້ ແບບວ່າເຮັດໃຫ້ຄົນຍິ້ມຄົນຫົວຫັ້ນນະ ພີ່ນ້ອງ. ເວົ້າອອກມາແບບເປັນຕາຮັກຕາແພງໄປເບິດຫັ້ນນະ ພີ່ນ້ອງ. ເວົ້າແລ້ວລະກະແບບມ່ວນຫູໄປເບິດຫັ້ນນະ ພີ່ນ້ອງ. ແບບວ່າການຮ້ອງລຳທຳເພງນີ້ກໍບອກເລີຍວ່າມາເປັນອັນດັບໜຶ່ງເນາະ ພີ່ນ້ອງ. ການເວົ້າການຈາເອັນເຕີເທນ ແບບວ່າເວົ້າກັບ FC ໜ້າເວທີນີ້ກໍບອກເລີຍວ່າສຸດຍອດຫັ້ນນະ ພີ່ນ້ອງ. ເວົ້າແບບໃດມາກໍເປັນລຽກສຽງຫົວເລາະ ເຮັດໃຫ້ມີຄວາມສຸກໄດ້ຫັ້ນນະ ພີ່ນ້ອງ. ອັນນີ້ກໍໃຊ້ຄຳວ່າ ຄືສິນລະປິນເບີຕົ້ນໆຂອງປະເທດໄທເນາະ ພີ່ນ້ອງເນາະ. ບໍ່ແມ່ນສະເພາະພີ່ໃໝ່ ພັດສະລີດອກ ພີ່ນ້ອງ ແລະກໍອີກຫຼາຍໆຄົນທີ່ຄົນລາວຊື່ນຊອບເນາະ ພີ່ນ້ອງເນາະ. ແຮ່ງເປັນສິນລະປິນຝັ່ງອີສານນີ້ບອກເລີຍວ່າ ໂອ້ຍ ເວລາມາບ້ານ ເວລາມາປະເທດລາວນະ ພີ່ນ້ອງ ຢາກຄ້າຍຄືກັນກັບບ້ານເຈົ້າຂອງຫັ້ນນະ ພີ່ນ້ອງ. ເພາະເຮົາເວົ້າຈາພາສາດຽວກັນເນາະ ເວລາເຮົາເວົ້າເຮົາຈານີ້ ເຮົາເວົ້າພາສາດຽວກັນດ້ວຍຊ້ຳຫັ້ນນະ ພີ່ນ້ອງ. ການເວົ້າການຈາກໍແບບເຂົ້າຫູ ເວົ້າອີ່ຫຍັງກໍແບບວ່າຢາກຄືຄົນບ້ານດຽວນະ ພີ່ນ້ອງເນາະ. ເທົ່າທີ່ສາວຫຼ້າເບິ່ງຢູ່ໃນຄລິບນີ້ກະ ຄົນລາວນີ້ບອກເລີຍວ່າຫຼັ່ງໄຫຼແຫ່ແຫນເຂົ້າໄປເບິ່ງຄອນເສີດຂອງພີ່ໃໝ່ ພັດສະລີນີ້ ໃຊ້ຄຳວ່າຫຼາຍແຮງເນາະ ພີ່ນ້ອງເນາະ. ສາວຫຼ້າກະສະອອນຄົນທີ່ມີໂອກາດໄດ້ເຂົ້າໄປເບິ່ງຫັ້ນນະ ພີ່ນ້ອງ. ຄືຢ່າງສາວຫຼ້ານີ້ກະເປັນຄົນລາວກະຈິງ ແຕ່ຢູ່ເຂດນອກຫັ້ນນະ ພີ່ນ້ອງ. ຢ່າງເຊັ່ນ ຄືຢ່າງສິນລະປິນໄທໄປລົງສ່ວນມາກກະຊິເປັນປາກເຊບໍ ວຽງຈັນບໍ ຫຼວງພະບາງບໍ ບ່ອນທີ່ເປັນອັນແຫຼ່ງທ່ອງທ່ຽວແລນມາກຂອງປະເທດລາວຫັ້ນນະ ພີ່ນ້ອງ. ກະຊິມີສິນລະປິນໄທນະໄປລົງຢູ່ຫັ້ນຫັ້ນນະ ພີ່ນ້ອງ. ເພາະວ່າກ່ອນຊິຈ້າງສິນລະປິນມາເນາະ ພີ່ນ້ອງ ກະຕ້ອງມີແບບວ່ານັກທ່ອງທ່ຽວທີ່ແບບວ່າພໍເຮັດໃຫ້ເຂົາເຈົ້າມີກຳໄລໄດ້ຫັ້ນນະ ພີ່ນ້ອງເນາະ. ຄືຢ່າງເຊັ່ນບ້ານສາວຫຼ້ານີ້ກໍບໍ່ຄ່ອຍມີດອກ ພີ່ນ້ອງ ເພາະສາວຫຼ້າຢູ່ແຂວງສະຫວັນນະເຂດກໍຈິງ ແຕ່ວ່າສາວຫຼ້າຢູ່ນອກອອກໄປເນາະ ພີ່ນ້ອງເນາະ. ຄືຢ່າງໂຕບ້ານສາວຫຼ້າເອງນີ້ ຫ່າງຈາກແຂວງສະຫວັນນະເຂດກໍປະມານ 80 ກິໂລໄດ້ເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືພາບບັນຍາກາດຂອງຄອນເສີດຂອງພີ່ໃໝ່ ພັດສະລີເນາະ ເຮັດໃຫ້ຄົນລາວນີ້ພາກັນຫຼັ່ງໄຫຼແຫ່ແຫນເຂົ້າໄປເບິ່ງຄອນເສີດນີ້ຫຼາຍແຮງຫັ້ນນະ ພີ່ນ້ອງ. ຄືມິດຕະພາບທີ່ດີເນາະ ພີ່ນ້ອງ ລະຫວ່າງລາວກັບໄທຫັ້ນນະ ພີ່ນ້ອງ. ແບບວ່າຮູ້ສຶກວ່າແຮ່ງມີຄຳວ່າກົມກຽວ ແຮ່ງມີຄວາມຮູ້ສຶກວ່າແໜ້ນແຟ້ນຂຶ້ນຫັ້ນນະ ພີ່ນ້ອງ. ເຮົາເວົ້າຈາກັນຮູ້ເລື່ອງ ເຮົາແບບສະໜັບສະໜູນເກື້ອກູນເຊິ່ງກັນແລະກັນຫັ້ນນະ ພີ່ນ້ອງ. ຄືຢ່າງຄົນໄທກະຮັກໃນຄົນລາວ ຄືຢ່າງຄົນລາວກະຮັກໃນຄົນໄທເນາະ ພີ່ນ້ອງເນາະ. ສາວຫຼ້າເຫັນມິດຕະພາບທີ່ດີແບບນີ້ແລ້ວ ບອກເລີຍວ່າສາວຫຼ້າມີຄວາມສຸກເດ້ພີ່ນ້ອງ. ຢາກເຫັນໄທກັບລາວເປັນແບບນີ້ຕະຫຼອດໄປນະ ພີ່ນ້ອງ. ມີອີ່ຫຍັງກະສະໜັບສະໜູນເກື້ອກູນເຊິ່ງກັນແລະກັນຫັ້ນນະ ພີ່ນ້ອງ. ຄືຢ່າງຝັ່ງໄທເພິ່ນກະຄອຍປະຄອງ ຄອຍຊ່ວຍເຫຼືອຝັ່ງລາວມາໂດຍຕະຫຼອດເນາະ ພີ່ນ້ອງ. ບໍ່ວ່າຊິເປັນດ້ານໃດກະຕາມຫັ້ນນະ ພີ່ນ້ອງ. ເຫັນແລ້ວລະກະມີຄວາມສຸກເນາະ ພີ່ນ້ອງເນາະ. ຄືຢ່າງພີ່ນ້ອງໄທບອກວ່າ ຄົນໄທນະຮັກຄົນລາວກວ່າປະເທດອື່ນໃນໂລກໃບນີ້. ສາວຫຼ້າເຊື່ອເດ້ພີ່ນ້ອງ. ສ່ວນຄົນລາວກະຮັກຄົນໄທບໍ່ແພ້ກັນເນາະ ພີ່ນ້ອງເນາະ. ລາວກັບໄທຮັກກັນແບບນີ້ໄວ້ເປັນສິ່ງທີ່ດີນະ ພີ່ນ້ອງ. ໃຊ້ຄຳວ່າພີ່ຄອຍພະຍຸງນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກດີໆເນາະ ພີ່ນ້ອງເນາະ. ຄວາມເປັນມິດຕະພາບທີ່ດີລະຫວ່າງລາວກັບໄທເນາະ ພີ່ນ້ອງ. ເຫັນແລ້ວລະກະຍິ້ມຕາມເນາະ ເຫັນແລ້ວກໍມີຄວາມສຸກເນາະ ພີ່ນ້ອງ. ຂະໜາດບໍ່ໄດ້ໄປຄອນເສີດເພິ່ນ ສາວຫຼ້າຍັງມີຄວາມສຸກເນາະ ພີ່ນ້ອງເນາະ. ເຫັນແລ້ວລະກະດີໃຈເນາະ ພີ່ນ້ອງເນາະ. ເຊື່ອເຫຼືອເກີນວ່າຄົນໄທກັບຄົນລາວເຂົາເຈົ້າຮັກກັນເນາະ ພີ່ນ້ອງເນາະ. ມິດຕະພາບທີ່ດີແບບນີ້ຊິຢູ່ກັບຄົນລາວກັບຄົນໄທໄປຕະຫຼອດເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.